ອັນນັ້ນນະ ນົກກະຕຸງຫຼາຍໆ ພີ່ນ້ອງນະ. ຢູ່ນີ້ກະໂຕໜຶ່ງ ຢູ່ບ່ອນນັ້ນກະໂຕໜຶ່ງ ຢູ່ພຸ້ນກະໂຕໜຶ່ງ. ນາຍພານເພິ່ນກະນັ່ງຢູ່ຫັ້ນນີ້ ນາຍພານເພິ່ນ ເພິ່ນນັ່ງຖ້າ. ມື້ວານເພິ່ນໄດ້ສອງໂຕແລ້ວພີ່ນ້ອງເອີຍ ໄດ້ສອງໂຕວ່າຊັ້ນ ຍິງເອົາ ແຕ່ວ່າໂຕລະບໍ່ມາເຂົ້າອັນຫຸ່ນດອກ ແຕ່ວ່າມັນມາໄກໆຫັ້ນນະ ແລ້ວກະເລີຍເພິ່ນກະຍິງເອົາ. ສີ່ໜ່ວຍພີ່ນ້ອງ ເກືອບເອົາພ້າຕັດລະ. ຄັບ ທັກທາຍສະບາຍດີຕອນແລງພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ. ບ່າວຈັນຈະອອກມາດັກນົກຂຸ້ມເດີ ມາສວນມັນຕົ້ນນີ້ ມັນຕົ້ນ ມັນຕົ້ນມື້ນະ ແມ່ນລະ ມັນອັນນ່າ ມັນຫຍັງ ສາລີເຂົ້າໂພດເນາະພີ່ນ້ອງເນາະ. ນີ້ເອົາຊິງມາສີ່ອັນເດີ ຈະດັກນີ້ ແຕ່ວ່າໄດ້ຍິນສຽງນົກຮ້ອງຢູ່ ມັນຮ້ອງຢູ່ແຈໃດບໍ່ຈັກພີ່ນ້ອງ. ແຕ່ບ່າວຈັນຊິເລີ່ມຕໍ່ເບິ່ງກ່ອນເນາະ ຈະໄປຕໍ່ຢູ່ແຈນີ້ນີ້ ຫຼັງຈາກທີ່ວ່າຫ່າງຫາຍໄປດົນ ບໍ່ມາດົນແລ້ວໄດ໋ບ່ອນນີ້ນະພີ່ນ້ອງ. ໄປ ບ່າວຈັນຈະພາພີ່ນ້ອງໄປເບິ່ງບ່ອນນີ້ເບິ່ງກ່ອນ ຕໍ່ແຖວໃດເນາະ ເບິ່ງນຳກັນ. ຈະໄປຕໍ່ຢູ່ບ່ອນແຈປ່າຫັ້ນໜ້ອຍໜຶ່ງ ເພາະວ່າຢູ່ນີ້ມັນແດດ 4 ໂມງປາຍ ຈະຮອດ 5 ໂມງຍັງລະພີ່ນ້ອງ. ເນາະ ຕໍ່ຢູ່ປ່າມັນຕົ້ນນີ້ນີ້ ຢູ່ນີ້ກະຕໍ່ໄດ້ ຕໍ່ໃສ່ມັນອີກນະ. ຊິລອງຕໍ່ແຖວນີ້ເບິ່ງ. ໜ້າຈະແມ່ນແຖວນີ້ແຫຼະ ມັນຮ້ອງຢູ່ນະ ອູດ ອູດ ອູດນະ ພີ່ນ້ອງ. ລອງເບິ່ງກ່ອນ ຕໍ່ເບິ່ງພີ່ນ້ອງ ນີ້ຕໍ່ຢູ່. ກີ້ມັນຮ້ອງຫຍັງ ຮ້ອງຢູ່ແຖວໃດບໍ່ຮູ້ ຢູ່ລຸ່ມບໍ່ ຢູ່ຫັ້ນບໍ່ ໄດ້ຍິນຢູ່ເນາະ. ປີກາຍກະມາຢູ່ບ່ອນນີ້ ໂອ້ ບ່ອນນີ້ເຂົາໄຖໄວ້ພີ່ນ້ອງ ແຕ່ວ່າເຂົາບໍ່ມາ. ນີ້ ຕໍ່ຢູ່ບ່ອນນີ້ແຫຼະ ມັນຮຸ່ມເດ້ພີ່ນ້ອງ ເອົາບ່ອນຮຸ່ມໆໜ້ອຍໜຶ່ງ. ໄປພີ່ນ້ອງ ໄປນັ່ງຢູ່ບ່ອນແຈສຸດພຸ້ນ ລອງເບິ່ງ ຕໍ່ຢູ່ປ່າມັນຕົ້ນນີ້ມັນຈະເຂົ້າບໍ່? ໂອ້ ນົກເຂົາພີ່ນ້ອງ ນົກຕູ້ໃຫຍ່. ໂອ້ ພີ່ນ້ອງ ຈະເຂົ້າໄປແນວໃດ? ວ່າຊິອອກມາຕໍ່ນົກຫວັກແດ່ ແຕ່ເບິ່ງແລ້ວບ່ອນອັນນີ້ຕໍ່ບໍ່ໄດ້ພີ່ນ້ອງເອີຍ. ຄັນແມ່ນເບິ່ງນັ້ນນີ້ໄດ້ຢູ່ ທາງນີ້ມັນຮົກໂພດ. ບ່າວຈັນຈະເຂົ້າໄປເບິ່ງກ່ອນພີ່ນ້ອງ. ແຖວນີ້ນະ ບ່າວຈັນເຄີຍມາຕໍ່ນົກຕະຫຼອດໄດ໋ພີ່ນ້ອງເອີຍ ມາຕໍ່ຕະຫຼອດ ແຕ່ຊ່ວງນີ້ນະເປັນລະດູການຍັງບໍ່ໄດ້ຕໍ່ນົກນ້ອຍພີ່ນ້ອງເອີຍ. ລະດູການນີ້ ລະດູການນີ້ແມ່ນຕໍ່ນົກຫວັກບໍ່ ນົກກະຕຸງບໍ່ຫັ້ນນະ ແຕ່ວ່າເຮົາຍັງບໍ່ໄດ້ໃສ່ກັບໃສ່ລອງພີ່ນ້ອງນີ້. ແຖວນີ້ກະໄດ້ນົກກົດຫຼາຍລະ ນົກກົດມີຫຼາຍເນາະ. ມາເບິ່ງນີ້ ເບິ່ງແມ່ປ່າຮົກ ໂອ້ ພີ່ນ້ອງເອີຍ ຊອກບ່ອນອັນນັ້ນຊິຕໍ່ນົກຫວັກນະ. ອອກໄປທາງນີ້ເບິ່ງ ມີແຕ່ບ່າວຈັນໄດ້ມາທາງນີ້ລະ ຖາງໜ້ອຍໜຶ່ງນະພີ່ນ້ອງເອີຍ. ປົກກະຕິກະມີແຕ່ຜູ້ອື່ນກະເຂົາກະບໍ່ມາ ມາຢູ່ ແຕ່ມາກະບໍ່ມາຫຼາຍນະ. ບ່າວຈັນເຄີຍມາຢູ່ແຖວນີ້ນະ. ໂອ້ ນີ້ພີ່ນ້ອງ ຈະໄປໄດ້ຢູ່ບໍ່? ປ່າຮົກດີເວີຍ. ຟາກນີ້ກະມັນຈະມີໜອງນ້ຳເດ້ ທາງນັ້ນມັນຈະມີນາເຂົ້າພີ່ນ້ອງ ທາງນັ້ນນະ ນີ້ມີໜອງ. ໂອ້ ກົບມີຫຼາຍພີ່ນ້ອງ. ທາງນີ້ກະມີນ້ຳນະ ແຕ່ນີ້ນະ ແຕ່ວ່າຈັນທາງຢູ່ບ່ອນນີ້ນະ ຕໍ່ບ່ອນນີ້ຈະມາບໍ່ນະ ບໍ່ຮູ້ນະ ມາບໍ່ມານະ. ນີ້ກະໄຂ່ນົກນ້ອຍພີ່ນ້ອງເອີຍ ມີສີ່ໜ່ວຍ. ນີ້ໆ ເຫັນບໍ່ພີ່ນ້ອງ? ນີ້ ສີ່ໜ່ວຍພີ່ນ້ອງ. ເ ກືອບເອົາພ້າຕັດລະເນາະ. ເນາະ ເຮົາຕໍ່ຍ້ອນຈະມາບໍ່? ໄດ້ຍິນສຽງຮ້ອງຢູ່ ແຕ່ວ່າມັນຮ້ອງຢູ່ໃສບໍ່ ນົກຂຸ້ມອະ. ໄປພີ່ນ້ອງ ໄປເບິ່ງ ເບິ່ງດູພີ່ນ້ອງເອີຍ ວ່າມັນດົນລະ ຄັນວ່າມີຊັ້ນນະມັນມາລະ ກໍບໍ່ຮູ້ວ່າຈະເຂົ້າຫຼືບໍ່ເຂົ້າ ແຕ່ເມື່ອກີ້ໄດ້ຍິນຮ້ອງຢູ່ນະ ບໍ່ຮູ້ວ່າມັນຮ້ອງຢູ່ໃສຈັກ. ປາເຂົ້າໂພດເຂົາຍັງນ້ອຍ ມັນໃຫ້ປາເຂົ້າໂພດນະ ມັນຕື່ມອີກປະມານເດືອນ 7 ເດືອນ 7 ເຂົ້າມານີ້ແຖວນີ້ ຕໍ່ແຖວນີ້ກໍໄດ້ ນີ້ເຂົາໄຖກ້ຽງກິໂລ. ໂອ້ ໜ້າຈະຖືກຢູ່ບໍ່? ຄືໄດ້ຍິນສຽງປຶກໆໆໆ. ໝານບໍ່? ເບິ່ງນຳກັນ. ໂອ້ ບໍ່ຖືກ ວ່າມັນຖືກບໍ່? ປຶບໆໆຢູ່ ບໍ່ຖືກຊ້ຳ ບໍ່ມາພີ່ນ້ອງເອີຍ ນົກຢູ່ໃສບໍ່ຮູ້ລະ. ໂອ້ ສະຖານທີ່ ຕົ້ນສາລີເຂົາ ຕົ້ນເຂົ້າໂພດຍັງນ້ອຍນະພີ່ນ້ອງ ມັນແປນ ແລ້ວກໍມີເຈົ້າຂອງເພິ່ນມາເລື້ອຍໆເລີຍ ຕໍ່ຢູ່ຫັ້ນກໍບໍ່ໄປ ປົກກະຕິຕໍ່ຢູ່ຫັ້ນນີ້ ເວນີ້ມັນກໍໄປເລີຍ ມັນບິນໄປເສີຍເລີຍ. ຢ່າແລ້ວພີ່ນ້ອງ ຕໍ່ແຕ່ຈຸດນີ້ ໄປເບິ່ງບ່ອນຕໍ່ນົກວັກກ່ອນ ມີບ່ອນຕໍ່ບໍ່? ເອົາພີ່ນ້ອງ ນີ້ ເຮົາຈະມາຕໍ່ຈຸດນີ້ນີ້ ແຕ່ວ່າຕໍ່ຢູ່ຫັ້ນບໍ່ເຂົ້າ ມັນແມ່ນຕົວນົກອັນນັ້ນນະ ນົກກະຕຸ່ງຫຼາຍໆ ພີ່ນ້ອງນະ ຢູ່ນີ້ກໍໂຕໜຶ່ງ ຢູ່ບ່ອນນັ້ນກໍໂຕໜຶ່ງ ຢູ່ພຸ້ນກໍໂຕໜຶ່ງ ນາຍພານເພິ່ນກໍນັ່ງຢູ່ຫັ້ນນີ້ ນາຍພານເພິ່ນ ເພິ່ນນັ່ງຖ້າ ມື້ວານເພິ່ນໄດ້ສອງໂຕແລ້ວພີ່ນ້ອງເອີຍ ໄດ້ສອງໂຕວ່າຊັ້ນ ຍິງເອົາ ແຕ່ວ່າຕໍ່ແລ້ວບໍ່ມາເຂົ້າອັນຫຸ່ນດອກ ແຕ່ວ່າມັນມາໄກໆຫັ້ນນະ ແລ້ວກໍເລີຍເພິ່ນກໍຍິງເອົາ ເພິ່ນໄດ້ ໜ້າສວນເພິ່ນນີ້ ຢູ່ນີ້ມີສາມສີ່ໂຕ ນີ້ກໍຮ້ອງຢູ່ນີ້ ຮ້ອງຢູ່ນີ້ ມື້ນີ້ນີ້ບໍ່ໝານອີກແລ້ວພີ່ນ້ອງເອີຍ ຂໍອະນຸຍາດກັບກ່ອນ ບ່າວຈັນຄ່ຳແລ້ວ ເພາະວ່າບໍ່ເອົາໄຟສາຍມາພີ່ນ້ອງ ບໍ່ເອົາໂຄມ ບໍ່ເອົາໄຟມາ ແລ້ວກໍມືດແລ້ວພີ່ນ້ອງ ນີ້ຕາເວັນຕົກດິນມືດແລ້ວພີ່ນ້ອງ ແຕ່ນາຍພານເພິ່ນນີ້ ເພິ່ນເອົາໄຟສາຍມາ ຈະຈອບຍິງຕອນຄ່ຳ ເບິ່ງຕອນຄ່ຳ ບ່າວຈັນຈະສັດຫາເພິ່ນເບິ່ງໝານບໍ່ນະ ນີ້ປະມານນີ້ແຫຼະພີ່ນ້ອງເອີຍ ມືດຄ່ຳແລ້ວເນາະ ຄັນຕໍ່ນົກນີ້ມີແຕ່ອາໄສຕອນເຊົ້າພີ່ນ້ອງ ຕອນເຊົ້າຈຶ່ງຄ່ອຍມາເນາະ ເພາະວ່າຕອນແລງນຳບໍ່ຄ່ອຍຖະໜັດ ບໍ່ຄ່ອຍໄດ້ນະ ນີ້ຮ້ອງຢູ່ຕົວໜຶ່ງລະ ເອົາ ບາຍບາຍ ພົບກັນຄລິບຕໍ່ໄປພີ່ນ້ອງ ເບິ່ງແລ້ວກໍຝາກໄລຝາກແຊ ຝາກຕິດຕາມໄວ້ເດີ ເສັ້ນທາງຈະເດີນໄປທາງພີ້ລະພີ່ນ້ອງ ໄປກັບຄູ່ລົດຄູ່ໃຈອີ່ຫ້າງຂອງເຮົາ ບາຍບາຍ ພົບກັນຄລິບໃໝ່ພີ່ນ້ອງ.